ເອົາ ເຊີນທ່ານ ເອົາ ເຊີນທ່ານນາງວາລີ ເວດສະພົງ ເອົາ ເຊີນໄດ້. ຂອບໃຈທ່ານປະທານ. ຂ້າພະເຈົ້າຂໍອະນຸຍາດຖາມທ່ານລັດຖະມົນຕີກະຊວງການເງິນ ໂດຍສະເພາະແມ່ນເລື່ອງເງິນເດືອນພະນັກງານ. ມັນບໍ່ແມ່ນແນວຕິດໜີ້ເນາະທ່ານປະທານ. ເດືອນໜຶ່ງຕ້ອງໄດ້ເບີກເງິນ ຊິມີຄວາມຫຍຸ້ງຍາກສ່ຳໃດກະຢ່າ, ຢາກສະເໜີໃຫ້ກະຊວງການເງິນນີ້ຫາວິທີທາງແກ້ໄຂ. ເພາະວ່າບາງຄົນນີ້ຖ້າກິນແຕ່ເງິນເດືອນ, ບາງຄົນບໍ່ໄດ້ 3 ເດືອນ ເຂົາເຈົ້າຊິຢູ່ແນວໃດ? ໂຕນີ້ນີ້ຍາກສ່ຳໃດກໍຕ້ອງແກ້ ແລະ ບໍ່ຄວນມີອີກຕໍ່ໄປ. ໜ້າອາຍສັງຄົມ ບໍ່ແມ່ນຫຍັງດອກເນາະທ່ານປະທານ. ເຈົ້າ ຂໍຂອບໃຈ. ເອົາ ເປີດເຂດ 16 ເອົາ. ຂອບໃຈທ່ານປະທານ. ຂໍຮຽນທ່ານປະທານ, ຂ້າພະເຈົ້າຂໍສະເໜີໃຫ້ທ່ານລັດຖະມົນຕີຄົ້ນຄວ້າຄືນກ່ຽວກັບດັດຊະນີເງິນເດືອນຂອງພະນັກງານລັດເນາະ. ກ່ຽວກັບ ຂ້າພະເຈົ້າກໍຊົມເຊີຍທ່ານລັດຖະມົນຕີທີ່ເຫັນເອົາໃຈໃສ່ເລື່ອງກ່ຽວກັບວ່າຈະບອກຂ່າວດີວ່າຈະເພີ່ມເງິນເດືອນອີ່ຫຍັງ, ແຕ່ວ່າຂ້າພະເຈົ້າຢາກໃຫ້ຄົ້ນຄວ້າຄືນກ່ຽວກັບດັດຊະນີເງິນເດືອນແບບວິທະຍາສາດ. ຂ້າພະເຈົ້າເຫັນວ່າເງິນເດືອນປັດຈຸບັນນີ້ ຂ້າພະເຈົ້າກໍເຫັນດີກັບບັນດາທ່ານ ສສ ຫຼາຍທ່ານທີ່ເຫັນວ່າມັນຍັງບໍ່ໄດ້ປະສິດທິພາບ. ເປັນຫຍັງຄືວ່າຈັ່ງຊັ້ນ? ເຮົາສັງເກດເຫັນວ່າແນວນີ້ ຖ້າຄົນຢູ່ໃນຕົວເມືອງນີ້ເນາະ ຖ້າກິນເຂົ້າສາມຄາບນີ້ຈະຕົກຢູ່ຂັ້ນຕ່ຳນີ້ 75,000 ກີບເນາະ, ມີຄ່ານ້ຳມັນລົດຈັກນີ້ມື້ໜຶ່ງ 20,000 ກີບ ກໍຕົກຢູ່ 95,000 ກີບ. ຖ້າຄູນ 30 ມື້ຈະຕົກຢູ່ 2,850,000 ກີບເນາະ. ຖ້າສົມມຸດຄົນທີ່ຢູ່ຕ່າງແຂວງອາດຈະຫຼຸດລົງເຫຼືອ 2 ລ້ານ ຫຼື 2,400,000 ກີບ. ສະນັ້ນ ເວລາທີ່ຈະດັດແກ້ດັດຊະນີເງິນເດືອນນີ້ ໜ້າຄິດວ່າຫຼັງຈາກປີ 2019 ນີ້ຍັງບໍ່ທັນດັດແກ້ເທື່ອ. ຢາກໃຫ້ ຂໍສະເໜີໃຫ້ຄົ້ນຄວ້າດັດແກ້ຄືນ. ຂໍຂອບໃຈທ່ານປະທານ. ເອົາ ເຊີນ ເອົາ. ໂອ້ ລຸກຂຶ້ນເລີຍເນາະ. ເອົາ ເຊີນ. ເຈົ້າ ຂອບໃຈຄະນະປະທານ. ເຂດໃດນະ? ຮຽນຄະນະປະທານ ບັນດາທ່ານທີ່ຊົງກຽດ, ຂ້າພະເຈົ້າ ອາລີ ບົວຈູມ ຈາກເຂດເລືອກຕັ້ງ 12 ແຂວງຄຳມ່ວນ. ຂ້າພະເຈົ້າມີຄຳຖາມໜຶ່ງຕໍ່ກັບທ່ານເນາະ ກ່ຽວກັບຜ່ານການຮັບຟັງທ່ານໄດ້ຊີ້ແຈງເມື່ອກີ້ນີ້ແລ້ວ ກ່ຽວກັບການໃຊ້ຈ່າຍຟຸມເຟືອຍທາງດ້ານບໍລິຫານເນາະ, ອັນນີ້ກະເຫັນດີນຳ, ແຕ່ຫາກວ່າຢາກໃຫ້ທ່ານທັງ